ທ່ານເຄີຍຮູ້ບໍ່ວ່າ ບາງເທື່ອຊີວິດເຮົາເມື່ອຍ ເພາະເຮົາແບກຫຼາຍຢ່າງເກີນໄປ. ຄວາມທຸກທີ່ຜ່ານມາແລ້ວ ກໍໃຫ້ມັນຈົບຢູ່ທີ່ອະດີດ, ເພາະເຮົາກັບໄປແກ້ໄຂຫຍັງບໍ່ໄດ້ແລ້ວ. ສ່ວນເລື່ອງທີ່ຈະເກີດຂຶ້ນໃນອະນາຄົດທີ່ຍັງມາບໍ່ຮອດນັ້ນ, ກໍບໍ່ຕ້ອງໄປກັງວົນກັບມັນຫຼາຍເກີນໄປ. ຈົ່ງເຮັດມື້ນີ້ໃຫ້ດີທີ່ສຸດກໍພໍ. ເລິກໆແລ້ວ, ເຮົາບໍ່ຈຳເປັນຕ້ອງໄປກົດດັນຕົວເອງ ຫຼື ເອົາຊີວິດເຮົາໄປທຽບກັບໃຜເລີຍ, ເພາະຕົ້ນທຶນ ແລະ ພື້ນຖານຊີວິດຂອງແຕ່ລະຄົນມັນບໍ່ຄືກັນ. ດອກໄມ້ແຕ່ລະຊະນິດຍັງບານໃນເວລາທີ່ແຕກຕ່າງກັນເລີຍ. ຈົ່ງຍິນດີກັບຄວາມສຸກເລັກໆນ້ອຍໆໃນແຕ່ລະມື້ ແລະ ໃຊ້ຊີວິດໃນຈັງຫວະຂອງຕົວເອງ, ແລ້ວເຈົ້າຈະພົບວ່າຊີວິດທີ່ມີຄວາມສຸກ ຄືຊີວິດທີ່ເຮົາຮູ້ຈັກປ່ອຍວາງ ແລະ ໃຈດີກັບຕົວເອງ. ເພາະສະນັ້ນ, ເຮົາທຸກຄົນຈົ່ງຮູ້ຈັກຮັກຕົວເອງ ແລະ ໃຈດີກັບຕົວເອງໃຫ້ຫຼາຍໆ.